ຢ່າໃຫ້ຮູ້ນະ ຢ່າໃຫ້ຮູ້ເດີວ່າແມ່ນໂຕແມ່ນຫຍັງເນາະ. ດຽວຊິປີ້ງທັງຂີ້ທັງໄສ້ທັງຂົນມັນງັບເລີຍ. ເຮົາຄິດວ່າມັນຕົວອົ້ນ ບໍ່ແມ່ນ ເປັນຕົວເມັ້ນເດີ ຕົວເມັ້ນ ຕົວມີຂົນ ຂົນມີເປັນໜາມຫັ້ນນະ. ຕອນນີ້ເຫັນແລ້ວທຸກຄົນ ເຫັນແລ້ວ ເອົາອອກມາ. ໂອ້ ໃຫຍ່ ໃຫຍ່ອີ່ຫຼີ. ໂອເຄທຸກຄົນ ຖືວ່າເຮົາຈັບໄດ້ແລ້ວເນາະ ຈອມໂຈນ ຈອມໂຈນລັກຕົ້ນໝາກພ້າວເນາະ ຈັບໄດ້ແລ້ວ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ພົບກັບບັນຍາກາດແລງໆເດີ ປະມານ 6 ໂມງ 6 ໂມງແລ້ວແຫຼະຕອນນີ້ເນາະ ແຕ່ວ່າເບິ່ງຢູ່ກ້ອງຄືວ່າຍັງແຈ້ງດີ ທີ່ຈິງມັນມືດໜ້ອຍໜຶ່ງລະ ຕ້ອງໄດ້ໄຕ້ໄຟສາຍແບບນີ້. ໂອເຄ ມື້ນີ້ກໍຄືເຮົາຊິມາເຮັດພາລະກິດອັນໜຶ່ງ ເຮົາຊິມາຕາມຫາໂຈນເນາະ ໂຈນລັກນີ້ ຕົ້ນໝາກພ້າວເນາະ ຕົ້ນໝາກພ້າວຂອງເຮົາ ຕອນແລກເຮົາກວດພົບປະມານສອງຕົ້ນ ແຕ່ວ່າກວດໄປໝົດທັງໝົດແລ້ວມີສີ່ຕົ້ນເນາະ ທີ່ມັນກັດໄປ. ບໍ່ແນ່ໃຈວ່າມັນເປັນໂຕແມ່ນຫຍັງ ໂຕເມັ້ນບໍ ໂຕໂຕນບໍ ໂຕອົ້ນບໍ ຫຼືວ່າໂຕໜູບໍ ບໍ່ແນ່ໃຈເນາະ. ເຮົາກໍເລີຍວ່າຊິມາວາງກັບດັກນີ້ ເອົາກັບດັກມາສາມສີ່ອັນ ນີ້ ເຮົາຊິມາວາງເນາະ ຊິມາວາງຖິ້ມໄວ້ແລ້ວ ດຽວມື້ອື່ນເຊົ້າມາລອງເບິ່ງວ່າມັນແມ່ນໂຕແມ່ນຫຍັງເນາະ ແມ່ນໂຕອີ່ຫຍັງແທ້ອີ່ຫຼີເນາະ ມັນຈຶ່ງກ້າມາກະຕຸກໜວດເສືອ. ນີ້ ມັນບໍ່ຮູ້ຊະແລ້ວວ່າເຮົາເປັນໃຜນະ. ໄປ ໄປລຸ້ນນຳກັນ. ດຽວຊິທົດລອງວາງຖິ້ມໄວ້ເບິ່ງ ມັນແມ່ນໂຕແມ່ນຫຍັງແທ້. ນີ້ ຈຸດນີ້ເນາະ ເຮົາຊິວາງໄວ້ທີ່ອັນໜຶ່ງ. ດຽວຊິໃຫ້ນ້ອງໄຊວາງກ່ອນ. ດຽວມື້ອື່ນເຊົ້າຮູ້ແລ້ວວ່າມັນຜູ້ໃດເນາະ ເປັນຜູ້ມາລັກເນາະ. ໂຈນໂຕໃດ ໂຕໂຕນບໍ ໂຕອົ້ນບໍ ຫຼືວ່າໂຕເມັ້ນບໍ? ຖ້າວ່າໂຕເມັ້ນນີ້ ບໍ່ແນ່ໃຈຄືວ່າມັນໂຕແມ່ນຫຍັງເນາະ. ດຽວລຸ້ນນຳກັນ. ຢູ່ເທບອາທາວ ຢູ່ເທີດູ ເທີເທີ ເທີ ໂອເຄ ເຮົາວາງໄວ້ອັນໜຶ່ງລະ. ນີ້ ດຽວເຮົາລຸ້ນວ່າມັນແມ່ນໂຕແມ່ນຫຍັງມາກິນ. ນີ້ທຸກຄົນ ຢ່າໃຫ້ຮູ້ນະ ຢ່າໃຫ້ຮູ້ເດີວ່າແມ່ນໂຕແມ່ນຫຍັງເນາະ. ດຽວຊິປີ້ງທັງຂີ້ທັງໄສ້ທັງຂົນມັນງັບເລີຍ. ມັນບັງອາດ ບັງອາດມາກິນ. ນີ້ເບິ່ງເລີຍ ຄວາມສວຍ. ອັນນີ້ດຽວຊິວາງພີ້. ອ່ະ ເອົາໄປຈິບໄປຈິບເດ. ດຽວມື້ອື່ນຮູ້ຜົນເດີ ຕອນເຊົ້າຊິມາເບິ່ງເນາະ ຕອນເຊົ້າກັນ. ເທບອາທາຍຈັງ ມັນວ່າລາລະ ເທບອາທາຍ ຈະໃສ່ມາດິ. ໂອເຄ ສອງອັນແລ້ວ ໄປຕາມຫາກ່ອນ ຕາມຫາເສັ້ນທາງທີ່ມັນເດີນກ່ອນ ແປັບໜຶ່ງ. ຕົງໄຫນ ຊ່າງເລີຍ. ເອົາຕາມຫາເສັ້ນທາງທີ່ມັນມານະ. ຕາມຫາເສັ້ນທາງມັນມາກັນ. ເອົາຊິວາງໄປເລື້ອຍໆເດີ ຫົກອັນເນາະ ເອົາມາຖິ້ມໄວ້ຫົກອັນ. ໂອ້ຍ ໄອ້ຍະ ໄອ້ຍະ ໄອ້ຍະເດີ ໄອ້ຍະເດີ. ທະເລ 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 ທະເລ. ນາ ອຸພຽວພະຍິງວ່າອີແທ້ຈໍ ເທີມຶງເອີຍ. ທະເລຫັ້ນລະ ເຊື່ອເບິ່ງຜົນງານມັນເຮັດນະ. ໂອ້ ເບິ່ງ ຕາມຫາຮອຍມັນກ່ອນ ຕາມຫາຮອຍມັນມາ. ເຮົາກໍຖ່າຍຢູ່ນະ. ກໍຢູ່ດີ ວ່າຊິປາຍບ່ອນນີ້ແຫຼະ ເຜື່ອວ່າມັນຊິມາກັບມາດົມກິນເນາະ. ມັນມານີ້ບໍ່ເຫຼືອ ເຫັນຂາວໆແລ້ວມັນໃສ່ເລີຍ. ດຽວມື້ອື່ນຮູ້ຜົນ ຫຼືວ່າບາງທີມັນບໍ່ກ້າມາແລ້ວ ເພາະມັນກິນໄປແລ້ວ. ນີ້ຄືກັບໜູທີ່ເຮົາໃຊ້ ເປັນກັບໜູທຳມະດານີ້ນະທຸກຄົນ. ຖ້າວ່າແມ່ນຕົວອ້ວນກໍຖືກ ຖ້າວ່າແມ່ນຕົວເໝັ້ນນີ້ບໍ່ຖືກ. ຕົວເໝັ້ນມັນໃຫຍ່ເດ້. ນີ້ຢູ່ພີ້ອີກຕົ້ນໜຶ່ງເນາະ. ໂອ້ ໂຄດເສຍດາຍນະ ແຕ່ວ່າເສຍດາຍແຮງເນາະ ກວ່າຊິເອົາມາຮອດພີ້ ຂ້າມນ້ຳຂ້າມພູມານະ ແລ້ວກວ່າມັນຊິເຕີບໂຕແບບນີ້ໃຊ້ເວລາ. ຢູ່ເທິງອະ. ໂອເຄ ໝົດແລ້ວ. ໂອເຄ ເຮົາວາງໄວ້ຫົກອັນ ດຽວມື້ອື່ນລຸ້ນນຳກັນ. ໂອເຄ ຕອນນີ້ເຫັນບໍ່ ບັນຍາກາດມືດໆແລ້ວ ມືດແລ້ວທຸກຄົນ. ດຽວມື້ອື່ນເຊົ້າເຮົາມາລຸ້ນນຳກັນວ່າຜູ້ໃດເນາະ ແມ່ນໂຕອີ່ຫຍັງເນາະ ທີ່ມັນມາກິນ ກ້າບັງອາດມາກິນຂອງເຮົາເນາະ. ຄືເຮົາທະນຸຖະໜອມມາແທ້ວ່າ ມັນກ້າມາທຳລາຍ ຕ້ອງຈົບຊີວິດຢູ່ນີ້ເນາະ. ອັນນີ້ກໍຊ່ວຍບໍ່ໄດ້ ເພາະວ່າຕົວເອງເຂົ້າມາເອງເນາະ. ນີ້ຈອມໂຈນຜູ້ໃດ ດຽວມື້ອື່ນລຸ້ນກັນວ່າໂຕແມ່ນຫຍັງເນາະ ມັນແມ່ນໂຕອີ່ຫຍັງແທ້. ດຽວເຈີກັນມື້ອື່ນເຊົ້າເດີ. ສະບາຍດີຕອນເຊົ້າເນາະ ຕອນນີ້ຕອນເຊົ້າແລ້ວເນາະ ແຕ່ວ່າຕອນນີ້ປະມານ 9 ໂມງແລ້ວ ແຕ່ມີໝອກ ມີໝອກຢູ່ ມີໝອກຕົກ ເນື່ອງຈາກວ່າເປັນໜ້າໜາວນະ. ເຮົາຊິໄປ ຊິໄດ້ຮູ້ຄວາມຈິງວ່າແມ່ນໂຕອີ່ຫຍັງເນາະ ທີ່ມັນກ້າມາໂຈມຕີ ກ້າມາລັກຕົ້ນໝາກພ້າວຂອງເຮົາເນາະ. ດຽວຊິໄດ້ຮູ້ເນາະ ມື້ນີ້ເຮົາຕ້ອງຈັບໂຈນໂຕນັ້ນໄດ້ແນ່ນອນ. ຍັງບໍ່ແນ່ເທື່ອ ດຽວເຂົ້າໄປເບິ່ງນຳກັນ. ເຮົາຊິທໍລະມານແບບໃສ່ປາກເລີຍເນາະ ປີ້ງຍ່າງ ໄປລຸ້ນນຳກັນວ່າມັນໂຕແມ່ນຫຍັງ ຢ້ານບໍ່ມາ. ໂອເຄ ລຸ້ນນຳກັນພີ່ນ້ອງເອີຍ ຕື່ນເຕັ້ນ ຕື່ນເຕັ້ນ ເພາະວ່າເຮົາຊິຈັບມັນ. ນີ້ ໂຄດເສຍດາຍ. ເບິ່ງ ສັງເກດຈາກລັກສະນະທີ່ມັນກັດເນາະ ເບິ່ງຂ້ຽວຂອງມັນຫັ້ນນະ ຄ່ອນຂ້າງໃຫຍ່ນະ. ບາງທີອາດຈະເປັນຕົວອ້ວນນະ ຫຼືວ່າບາງທີເຮົາກໍສັນນິຖານວ່າຈະເປັນຕົວເໝັ້ນ. ຖ້າວ່າຕົວເໝັ້ນກໍບໍ່ຊ່າງຖືກກັບດັກ ມັນໃຫຍ່ເດ້. ລຸ້ນນຳກັນເດີ. ໂອ້ ເສັ້ນທາງຜ່ານນັ້ນພີ່ ເຮົາບໍ່ໄດ້ວາງໄວ້ທີ່ຈຸດໜຶ່ງ. ໂອ້ ບໍ່ມາ ມາຊິຕາສາ. ໂອ້ ມັນບໍ່ມາກິນ. ຫື? ຜູ້. ນີ້ວ່າແລ້ວມັນເປັນຕົວເໝັ້ນເດີ ວ່າແລ້ວ ຕົວເໝັ້ນ ຕົວເໝັ້ນ ບໍ່ແມ່ນຕົວອ້ວນ. ອ້າຍເຄີຍບອກເນາະ ເພາະວ່າເຂົາເປັນນາຍພານ. ໂອ້ ຕາກຸໂຕະ ຕາກຸໂຕະ ຕາກຸໂຕະເລີຍ. ນີ້ເຫັນຮອຍມັນເນາະ ເຫັນຮອຍຕີນມັນ ເຮົາຄິດວ່າມັນຕົວອ້ວນ ບໍ່ແມ່ນ ເປັນຕົວເໝັ້ນເດີ ຕົວເໝັ້ນ ຕົວມີຂົນ ຂົນມີເປັນໜາມຫັ້ນນະ. ສົມພໍ ຍັງວ່າຢູ່ແປກໆ ແມ່ນຫຍັງຄື ຖ້າເປັນຕົວອ້ວນນີ້ ມັນປົກກະຕິມັນບໍ່ກ້າມາກັດ ຫຼືວ່າຕົວໜູມັນຍັງບໍ່ກ້າມາກັດແບບນີ້ນະ. ໃຫ້ນາຍພານຮູ້ຄວາມຈິງ. ນີ້ ບໍ່ຖືກຈັກໂຕເລີຍ ສົມພໍ. ຕົວເໝັ້ນເດີ ບໍ່ແມ່ນຕົວອ້ວນເນາະ. ນາຍພານມາແລ້ວກໍໃຫ້ນາຍພານເບິ່ງ. ໂອ້ ນີ້ໂຕນີ້ລັນແລ້ວ ຮູ້ສຶກ. ເອົາໂຕນີ້ ຮະ? ໂອ້ ອັນນີ້ແມ່ນໂຕໜູມາກິນ. ນີ້ເຫັນບໍ່? ອັນນີ້ຄືໂຕໜູ ເຫັນແຕ່ຕີນມັນຖືກໜ້ອຍໜຶ່ງ. ເອົາ ຖືກຕີນມັນແລ້ວກໍລອດ ຍັງຄາຢູ່ທີ່ເລີຍ. ແຕ່ວ່າໂຕຮ່ອງຮອຍໂຕມັນກິນຕົ້ນໝາກພ້າວ ມັນຄືຕົວເມ່ນເນາະ. ເຮົາເຫັນຮອຍມັນ ເຫັນຕີນມັນນະ. ໂອ້ ໂຕໜູກໍມາ ໂຕໜູມານີ້ບໍ່ໄດ້ມາກິນຕົ້ນໝາກພ້າວດອກ. ນີ້ ໂຕນີ້ກໍຍັງຢູ່ຄືເກົ່າ. ເປັນຕົວເມ່ນຕ້ອງໃຊ້ປືນຢ່າງດຽວ ໂຕນີ້ບໍ່ໄດ້ເນາະ ນີ້ບໍ່ໄດ້ເດີ ເພາະນ້ຳໜັກ 10 ປາຍໂລ. ມີກັບດັກອັນໜຶ່ງຫາຍໄປເນາະ ເຮົາສັນນິຖານວ່າມີໂຕແມ່ນຫຍັງທີ່ ໂຕອ້ນບໍ ຫຼືວ່າໂຕແມ່ນຫຍັງທີ່ໂຕໃຫຍ່ແລ້ວຖືກ ແລ້ວກໍນ້ຳມັນໜ້າຈະປາຍຫັ້ນນະ ຈະເອົາໄປ ຫຼືວ່າຂໍ້ທີສອງຄື ມີໂຕໜູແມ່ນຫຍັງມາຖືກ ແລ້ວກໍໜ້າຈະມີໂຕແມ່ນຫຍັງຄາບໄປກິນຫັ້ນນະ. ຕອນນີ້ຊອກບໍ່ເຫັນເນາະ ຊອກຢູ່ບໍ່ເຫັນ. ນີ້ ເພາະວ່າເຮົາໂຕນີ້ບໍ່ໄດ້ມັດເຊືອກໄວ້ຫັ້ນນະ ມັນໄປທາງໃດ. ຖ້າເປັນໂຕໜູ ຖ້າເປັນໂຕໜູໂຕທຳມະດາຢ່າງນີ້ມັນດຶງບໍ່ໄດ້ ເນື່ອງຈາກວ່າມັນໜັກເດ້ ມັນໜັກເນາະ. ໜ້າຈະເປັນໂຕໃຫຍ່ໆ ໂຕອ້ນແກ້ມແດງບໍ ຫຼືວ່າໂຕໃຫຍ່ເນາະ ຖືກ. ເມື່ອກີ້ກໍເຫັນຕິດແຕ່ຂາເບື້ອງໜຶ່ງ ໜ້າຈະແມ່ນ ເຮົາສັນນິຖານວ່າຈະມີແມວປ່າຫຍັງມາກິນບໍຫັ້ນນະ ກິນແຕ່ເຫຍື່ອແລ້ວກໍໜີເນາະ. ຕອນນີ້ເຫັນແລ້ວທຸກຄົນ ເຫັນແລ້ວ ເອົາອອກມາ. ໂອ້ ໜູຫວາຍ ໜູຫວາຍນີ້ນະ. ໂອ້ ໂຕບັກໃຫຍ່ ໜ້າຈະແມ່ນໂຕນີ້ ແຕ່ວ່າມັນມີ ບໍ່ສະເພາະແຕ່ໂຕນີ້ເນາະ ມັນຈະມີໂຕ ແຂ້ວຂອງມັນຄ່ອນຂ້າງໃຫຍ່ຫັ້ນນະ. ນີ້ ໂອ້ ໄດ້ແລ້ວ ນີ້ຄືເຈົ້າຕົວທີ່ມາກິນຕົ້ນໝາກພ້າວເຮົາບໍ່ຈັກ ຊອກແທ້ຊອກວ່າກ່ອນຊິເຫັນເນາະ. ໂອ້ ຄືໂຕເມື່ອກີ້ທີ່ເຫັນແຕ່ຂາເບື້ອງໜຶ່ງຈັ່ງນີ້ເນາະ. ອັນນີ້ກໍນັ້ນລຸ້ນດຽວກັນ ແຕ່ວ່າເຫັນແຕ່ເບື້ອງດຽວ ເຫັນຖືກມື. ໂອ້ ໂຕໃຫຍ່ ໂຕນີ້ໂຕໃຫຍ່ ໂຕໃຫຍ່ເລີຍ. ໂອເຄ ໂອ້ ທຸກຄົນ ໂຄດເລີຍ ໂຄດໃຫຍ່ ມີປະມານ 7 ຂີດ ອ້າຍເຄີຍວ່ານະ. ນີ້ ມັນໃຫຍ່ເດ້ ເບິ່ງບໍ່ຄືຕອນເບິ່ງກ້ອງນີ້. ນີ້ ຖືວ່າໜ້າຈະແມ່ນໂຕນີ້ຫັ້ນແຫຼະມາກິນນະ ແຕ່ວ່າເຮົາກໍຍັງອົດສົງໄສບໍ່ໄດ້ວ່າເນາະ ເພາະວ່າມັນມີອັນຮ່ອງຮອຍຂອງມັນ ຮອຍຕີນຂອງມັນຄ່ອນຂ້າງໃຫຍ່ຫັ້ນນະ. ດຽວມື້ໃດວ່າງໆ ແລ້ວຊິເອົາ ບໍ່ເອົາແລ້ວກັບນະ ກັບນີ້ມີແຕ່ຖືກພວກນີ້ ຖ້າແມ່ນໂຕເມ່ນມັນຍັງບໍ່ຖືກເນາະ. ຕ້ອງຫາເອົາປືນນີ້ມາຕາມຫາລ່າກ່ອນ ເພາະວ່າມັນມາກະຕຸກໜວດເສືອນະ ມັນບໍ່ຮູ້ວ່າເຮົາເປັນໃຜນະ. ໃນທີ່ສຸດເຮົາກໍໄດ້ມາໂຕໜຶ່ງແລ້ວ. ໂອ້ ບັກໃຫຍ່ ນີ້ ຊີວິດຕ້ອງແລກເນາະ ເພາະວ່າມັນມາກິນຕົ້ນໝາກພ້າວເຮົາ. ໂອ້ ບັກໃຫຍ່ໆ ໃຫຍ່ອີ່ຫຼີ. ໂອເຄ ທຸກຄົນ ຖືວ່າເຮົາຈັບໄດ້ແລ້ວເນາະ ຈອມໂຈນ ຈອມໂຈນລັກຕົ້ນໝາກພ້າວເນາະ ຈັບໄດ້ແລ້ວ. ແຕ່ວ່າຍັງບໍ່ຫາຍສົງໄສເທື່ອ ໜ້າຈະມີອີກຫັ້ນນະ ນອກຈາກຊະນິດໂຕນີ້ເນາະ. ເພາະວ່າເຮົາເຫັນຮອຍທີ່ມັນກິນຄ່ອນຂ້າງໃຫຍ່. ດຽວມື້ໃດວ່າງໆ ແລ້ວຊິມາອີກເທື່ອໜຶ່ງເດີທຸກຄົນເດີເນາະ ຕິດຕາມໄປເລື້ອຍໆ. ນີ້ຄືການປ້ອງກັນສັດຕູເນາະ ທີ່ມາລົບກວນນະ. ຖ້າວ່າເຮົາບໍ່ປ້ອງກັນແບບນີ້ ມັນກໍຊິທຳລາຍພືດຜົນລະປູກທີ່ເຮົາປູກໄວ້ເນາະ ມັນກໍເສຍຫາຍໜັກ. ກວ່າຊິເຕີບໂຕ ກວ່າຊິໃຫຍ່ສ່ຳນີ້ ມັນໃຊ້ເວລາເດ້ ກວ່າເຮົາຊິໄດ້ມາ ໃຊ້ເວລາດົນ ແລ້ວກໍຄ່ອນຂ້າງເອົາມາແຕ່ໄກເນາະ. ນີ້ ຕອນນີ້ກໍປູກໃໝ່ບໍ່ໄດ້ ຕ້ອງຮອດໜ້າຝົນເນາະ ອີກປະມານພີ້ແຫຼະ ອີກ 5-6 ເດືອນຂ້າງໜ້າຈຶ່ງປູກໄດ້ອີກນະ ເສຍເວລາໄປເນາະ. ໂອເຄ ໂອເຄ ທຸກຄົນ ຕິດຕາມກັນໃຊ້ຊີວິດແບບນີ້ໄປເລື້ອຍໆເນາະ. ດຽວເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.